ອ້າຍຖາມເດ້ ປີໜຶ່ງໄດ້ໃສ່ບາດຈັກເທື່ອ ຢູ່ບ້ານນີ້? ເທື່ອດຽວ ເຫັນບໍ່ພີ່ນ້ອງ? ບໍ່ແມ່ນເວົ້າຫຼິ້ນໃດ໋. ອໍ ປີລະເທື່ອໃດ໋ພີ່ນ້ອງ ໃສ່ບາດນະ ໄດ້ໃສ່ປີລະເທື່ອເນາະ. ເປັນຕາໄປນຳແທ້ອັນນີ້ ນັ່ງລົດອັນນີ້ໄປນີ້ຄັກຂະໜາດເລີຍ. ອັນນີ້ຄູບາຈະໄດ້ຮູ້ເນາະ. ແມ່ອອກຊື່ຫຍັງເນາະ? ບັນຍາກາດພີ່ນ້ອງ ການໃສ່ບາດ ນາງໄມສີ ປີລະເທື່ອ ນາງໄມ ວັດກະເຂົ້າ ເຫຼົ້າກະກິນ. ໂອ້ ດຽວໄປຄອມເມັນແດ່ ອ້າຍຊິໄປຕິດຕາມ ອ້າຍຊິໄປເປັນ FC ເຈົ້າ. ໂອ້ ສາວບ້ານກວ້າງກໍມາພຸ້ນ 11 ຫຼັກເດ້ ເພິ່ນກໍຍັງມາ ນ້ອງແອນນາ. ຕຽມລົງໃສ່ບາດບໍ່ນີ້? ໂອ້ ເມື່ອກີ້ນີ້ເອົາຮູບໃຫ້ເພິ່ນເບິ່ງວ່າຜູ້ສາວອັນນີ້ຢູ່ໃສລະວະ ຢູ່ຕໍ່ໜ້າເຮືອນອັນໂຕເຈົ້ານອນ. ຈັ່ງຮູ້ວ່າເຮືອນເພິ່ນຢູ່ນີ້ເນາະ. ອ້າຍຖາມເດ້ ປີໜຶ່ງໄດ້ໃສ່ບາດຈັກເທື່ອ ຢູ່ບ້ານນີ້? ເທື່ອດຽວ ເຫັນບໍ່ພີ່ນ້ອງ? ບໍ່ແມ່ນເວົ້າຫຼິ້ນໃດ໋ ປີລະເທື່ອອີ່ຫຼີ ທີ່ເຂົາເຈົ້າຈະຕ້ອງໄດ້ລົງໃສ່ບາດເນາະ. ຄັບ ຜູ້ນີ້ລະແມ່ລະ. ກໍເລີຍຈັດເຕັມ. ອັນນີ້ເປັນລູກສາວລາບ. ມີຜູ້ໜຶ່ງອີກແມ່ນບໍ່ ຢູ່ເທິງນະ ອ້າຍເຫັນຢູ່. ຜູ້ນັ້ນແຫຼະ ອັນລູກໃຜຊະ? ລູກເອື້ອຍໃພ້. ກຽມລົງໃສ່ບາດເນາະ ລາເນາະ. ຖາມວ່າຊື່ແນວໃດ? ຊື່ລາ. ໄປຖາມວ່າ ຜູ້ສາວນີ້ ແຕ່ວ່າບໍ່ຮູ້ວ່າຢູ່ໃກ້ ໆ. ອັນໂຕເຈົ້າຖາມມື້ເຊົ້ານີ້ບໍ່? ແມ່ນ. ຄັນຮູ້ວ່າຢູ່ໃກ້ໆນີ້ ຊິມາຊອກເບິ່ງມື້ຄືນວ່າຢູ່ເຮືອນຫຼືບໍ່. ເຫັນບໍ່ ປີລະເທື່ອອີ່ຫຼີໃດ໋ ບໍ່ແມ່ນບໍ່ຕຽງຄຳເວົ້າຫຼາກໍ ຄືປີລະເທື່ອທີ່ເຂົາເຈົ້າຈະໄດ້ໃສ່ບາດ ກໍຄືຊ່ວງສົງການທີ່ວ່າເອົາພະລົງເນາະ ແລ້ວກໍໃສ່ບາດແລ້ວຈັ່ງໄດ້ເອົາພະຂຶ້ນ ຄືປີລະເທື່ອອີ່ຫຼີຢູ່ໃນເຂດນີ້ຫັ້ນນະ. ເຫັນສາວຢູ່ເທິງນ້ອງເອື້ອຍ ເອື້ອຍໃພ້ ເຂົ້າໄປທາງໃນນະ. ກໍກຽມໄປໃສ່ບາດ ກຽມໄປໃສ່ບາດຄືກັນ. ຍິ້ມເນາະ ສາວຫຼ້າ. ຂໍຖ່າຍຮູບໜ່ອຍໜຶ່ງ. ດຽວຖ່າຍຮູບເພິ່ນກ່ອນ. ອ້າຍສຸກຫັ້ນມີແຕ່ຍົວະຖ່າຍຮູບຜູ້ສາວ ແຕ່ບໍ່ເຄີຍຄົບ ບໍ່ເຄີຍລົມແບບຈິງຈັງ. ເອົາໃຫ້ອ້າຍສຸກ ອັນ ຫຼິ້ນນຳເຂົາເຈົ້າ. ດຽວເຮົາມາເບິ່ງທາງນີ້ພີ່ນ້ອງ ດຽວເຮົາມາເບິ່ງທາງນີ້ ເພິ່ນຕຽມໄປໃສ່ບາດ. ປາດໂທ້ ພີ່ນ້ອງ ພີ່ນ້ອງບ້ານນາແຈງໄປໃສນໍມື້ນີ້ເນາະ? ໂອ້ ຕຽມລະ ປາດໂທ້ ຕຽມໄປໃສ ຕຽມໄປໃສນໍ? ຫຼາຍຄົນແທ້ນີ້ ລົງວັດເນາະ ໄປຄຳກຸນາ ໄປໃສ່ບາດບໍ່ນີ້? ອໍ ປີລະເທື່ອໄດ໋ພີ່ນ້ອງ ໃສ່ບາດນະ ໄດ້ໃສ່ປີລະເທື່ອເນາະ. ປາດໂທ້ ເປັນຕາໄປນຳແທ້ອັນນີ້ ນັ່ງລົດອັນນີ້ໄປນີ້ຄັກຂະໜາດເລີຍ ປີລະເທື່ອພີ່ນ້ອງເອີຍ. ໄປໆ ດຽວຈັກໜ້ອຍເຮົາຕາມໄປ ຈັກໜ້ອຍເຮົາຕາມເພິ່ນໄປ. ເດືອນລະທີ ປີລະຄັ້ງ ປີລະເທື່ອ ລົງໄປໃສ່ບາດ. ສຸດຍອດ ສຸດຍອດ ເຕັມລົດເລີຍ ຄັກແຮງ ຄັກແຮງ. ບໍ່ສຸກຍັງຫ້ອງນ້ຳພຸ້ນ. ເອົາ ກິນເຂົ້າພີ່ນ້ອງ ບາດນີ້ ມາເດີ ກິນເຂົ້ານຳກັນ ມີທັງປີ້ງປູປີ້ງປານະ ອາຫານບ້ານເຮົາ. ນີ້ກະຊິເປັນເຮືອນລຸງກະແມ່ນ ແລ້ວກະເພິ່ນທັງເປັນການຈັດຕັ້ງບ້ານນຳ. ພໍ່ເຖົ້າເດ້ ເພິ່ນເອົາເຂົ້າໃຫ້ເມືອຫັ້ນນະ ເພິ່ນວ່າ ເຂົາເຈົ້າລະວ່າ ມັນຄືຫຍ້ຳຢາກແຂງ ແຂງກະແຂງມັນ ແຂງແຊບ ເພິ່ນວ່າ ແຂງເຂົ້າໄຮ່ແຊບ. ເຂົ້າໄຮ່ ມັນຊິກົມໆເນາະ. ຕອນນີ້ເອົາໝາກບານໄປກ່ອນພີ່ນ້ອງ ດຽວເພິ່ນໃສ່ບາດແລ້ວເຮົາກໍຊິແຈກ ແຈກຢາຍໝາກບານ ລູກບອນນີ້. ແຈກຢາຍອັນນະ ລູກບານໃຫ້ກັບເດັກນ້ອຍ. ອຸ້ຍ ອໍ ອີ່ຫຍັງຂາດບໍ່ລະບັດນີ້. ໄປ ຈະເຮົາບາດນີ້ໄປເບິ່ງບັນຍາກາດ. ໂອ້ ຄົນມາເຕັມແລ້ວເດ້ ພຸ້ນ ເຕັມແລ້ວ. ໄດ້ຂ້າມຫ້ວຍນີ້ໄປ ໄປໃສ່ບາດຢູ່ເທິງ. ອໍ ລົດຈັກກໍເຕັມເລີຍເດ້. ໄດ້ບໍ່ ບໍ່ສຸດ. ທາງໃຫ້ໄດ້ແຮງເນາະ ໃຫ້ໄດ້ແຮງຂຶ້ນໄປ. ຂໍພຽງໃຫ້ໄດ້ແຮງ. ນີ້ ເບິ່ງດູ ໂອ້ ຄົນເຕັມເລີຍ. ເພິ່ນໃສ່ແລ້ວບໍ່? ຍັງຕິ. ເຂົ້າໄປເບິ່ງ ໃສ່ແລ້ວລະວະທາງນີ້ຫະ. ໂອ້ໂຫ 200,000 ກີບ. ໄດ້ ກຳລັງ ຊາວບ້ານກຳລັງມາພີ່ນ້ອງນີ້. ສະບາຍດີ. ໂດຍ ໂດຍ ໂດຍ. 200,000 ກີບ. ກຳລັງໃສ່ບາດ ຄົນມາໃສ່ບາດຫຼາຍໆເນາະ ພຸ້ນນະ. ແມ່ນບໍ່? ໂອ້ ໂອ້ ຂໍອະໄພເດີ ເວົ້າຊື່ຜິດເນາະ. ກຳລັງໃສ່ບາດເລີຍ. ປີລະເທື່ອເດີພີ່ນ້ອງເດີ ເພິ່ນໄດ້ໃສ່ບາດນີ້ປີລະເທື່ອຢູ່ຈຸດນີ້ ຄົນກໍເລີຍມາຫຼາຍແຮງເນາະ. ທາງພຸ້ນກໍມາ ໂຕ ມາຫຼາຍແຮງຂະໜາດນັ້ນ ປີລະຄັ້ງ. ຕອນນີ້ຖືວ່າຄູບາກໍໄດ້ມາເວົ້າໂປໂມທະນາ ກໍຄືຍາດໂຍມເນາະ ຄະນະຍາດໂຍມຫຼັກ 20 ເນາະ ຖືວ່າຍາດໂຍມມານຳຄູບາເທົ່າໃດນີ້? ປານໃດ ແຕ່ວ່າໄດ້ຍິນ ບັນຍາກາດເນາະພີ່ນ້ອງເນາະ ບັນຍາກາດການໃສ່ບາດຂອງຊາວບ້ານ ບ້ານຄຳກຸນານາແຈງ ແລ້ວກະບ້ານກວ້າງ ມາທຳບຸນເນາະ ບໍ່ວ່າຈະເປັນການ ເຂົາເຈົ້າກໍມາໃສ່ບາດຫຼາຍແຮງຂະໜາດເລີຍ. ບໍລິຈາກຈະຕຸປັດໄຈສ້າງວັດບ້ານຄຳກຸນາກໍດີ ກໍອະນຸໂມທະນາສາທຸບຸນນຳທຸກຄົນທຸກທ່ານ. ໃນຊ່ວງນີ້ກໍຖືວ່າເປັນຊ່ວງທີ່ໃສ່ໃນຕອນແຫ່ພະຂຶ້ນເນາະ ຢູ່ທາງດ້ານໜ້ານີ້ເດີ ຍາທ່ານກຳລັງຕິດຢູ່ເນາະ ກຳລັງຕິດຢູ່. ພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ຕອນໃສ່ບາດນີ້ ໂອ້ ຄົນຫຼາຍອີ່ຫຼີ ປີລະເທື່ອເນາະ ປີລະເທື່ອ ທຸກຄົນກໍເລີຍຕັ້ງໃຈກັນມາໃສ່ບາດ ປີລະຄັ້ງພີ່ນ້ອງ. ແກ່ນແກ້ວສັດທາດີກໍຄືພໍ່ອອກ ອອກວຽງ ບ້ານຄຳກຸນາບໍ່? ນີ້ນ້ອງມີ ມາຕໍ່ຍອດບໍລິຈາກປັດໄຈ 200,000 ກີບ ອະນຸໂມທະນາສາທຸນຳອອກວຽງເດີ ທີ່ໄດ້ເປັນສ່ວນໃນການສ້າງສາພັດທະນາວັດບ້ານຄຳກຸນາເນາະ ໃຫ້ຈະເລີນຮຸ່ງເຮືອງເລື່ອງເຮືອງ ຝາກຝັງໄວ້ໃນພະພຸດທະສາສະໜາ. ເອົາມາອີກແລ້ວ ແກ່ນແກ້ວສັດທາທຳ ແກ່ນແກ້ວສັດທາດີກໍຄືພໍ່ອອກຕ້ອງ ບ້ານນາແຈງ ມາຮ່ວມອະນຸໂມທະນາສ້າງວັດບ້ານຄຳກຸນານີ້ກໍຄື 200,000 ກີບ. ນ້ອຍໜຸ່ມ ອະນຸໂມທະນາສາທຸນຳພໍ່ອອກຕ້ອງເດີ ຍິງຊາຍເນາະ ມາໃສ່ບາດເຕັມ ແຖວພີ້ ຄົນຫຼາຍແຮງພີ່ນ້ອງ ຄົນຫຼາຍແຮງ ເຕັມໝົດເລີຍພຸ້ນ ທາງພຸ້ນກໍຍັງເຕັມຢູ່. ໂອ້ ຄົນຖືວ່າມາທຸກທິດທຸກແດນເລີຍ. ໄດ້ຮ່ວມເປັນສ່ວນໃນການສ້າງວັດບ້ານຄຳກຸນາຂອງພວກເຮົາເນາະ. ການທີ່ເຮົາຈະເຮັດບຸນໃດສິ່ງໜຶ່ງໄດ້ ຕ້ອງມີຄວາມສາມັກຄີ ທຸກຄົນນີ້ຮ່ວມຈິດຮ່ວມໃຈກັນມາເຮັດບຸນອີ່ຫຼີເນາະ. ປີລະເທື່ອທີ່ເພິ່ນເອົາພະລົງ ແລ້ວກະປີລະເທື່ອທີ່ເພິ່ນຮ່ວມຈິດຮ່ວມໃຈກັນສ້າງວັດຄຳກຸນາແຫ່ງນີ້ເນາະ. ໂອ້ ສຸດຍອດເລີຍ. ບໍ່ທີ່ເພິ່ນເອີ້ນວ່າສາຍແນນ ຄົນລະແດນ ຍັງໄດ້ມາເປັນແຟນກັນ ພີ່ເປັນໜຸ່ມໄທ ຂ້າມຟາກຈາກເມືອງບຶງການ ຫອບໃຈສົງສານ ຂຶ້ນທາງປາກສັນທານີ. ອອກຈາກປາກສັນມຸ່ງປາກກະດິງ ນາງຟ້າມີຈິງ ບົນລົດສອງແຖວໂສພີ ຈຶ່ງເກີດຕຳນານຮັກສອງແຜ່ນດິນທັນທີ ຜ່ານມາຫຼາຍປີ ຮັກເຮົາບໍ່ເຄີຍຫ່າງກັນ ບ້ານໂພນຈະເລີນ ຄືຮັງຮັກເຮົາສອງຄົນ ຜ່ານກີ່ແດດຝົນ ກີ່ໜາວບົນທາງສ້າງຝັນ ກອດກັນຮ້ອງໄຫ້ ຫຼາຍຄາວຍັງສູ້ກັດຟັນ ຢາກຢືນຂ້າງກັນ ແມ້ວັນຍາກປາງຕາ ດ້ວຍກຽດຜູ້ຊາຍ ອ້າຍໃຫ້ສັນຍາ ບໍ່ສິ້ນຊີວາ ແມ້ດາວຈະຫາມາໃຫ້ ຈະຮັກສາວລາວ ໃຫ້ເທົ່າຊີວິດບ່າວໄທ ຂອບຄຸນຫົວໃຈ ທີ່ທົນສູ້ມາດ້ວຍກັນ. ອະນຸໂມທະນາປັດໄຈ 1,000 ບາດ ອະນຸໂມທະນາສາທຸ ໃຫ້ບຸນຄ້ຳນຳສູ່ເດີ ບອກໄມ້ວຽງ ດຽວຫັນ ອະນຸໂມທະນາສາທຸ. ດຽວຫັນມາເບິ່ງທາງນີ້ພີ່ນ້ອງ ອັນນີ້ຄືໂຮງທານ ໂຮງທານສາຍຝົນ. ໂອ້ ມາຈາກບ້ານນ້ຳອອນທາງນີ້ ປ້າ ເຂົ້າຈີ່ ເຂົ້າຈີ່ຫວານໆ ເຂົ້າຈີ່ຫວານໆ ແລ້ວກໍນ້ຳເຢັນໆ. ໂອ້ ມີແຕ່ຄົນບຸນຄົນສິນຄົນທານອີ່ຫຼີພີ່ນ້ອງເອີຍ. ກໍຂໍເຊີນຊວນເນາະ ກໍປີລະເທື່ອ ປີລະເທື່ອເນາະ ໄດ້ມາເຮັດບຸນນຳກັນປີລະເທື່ອ. ແມ່ຄູບາຈະໄດ້ຮູ້ເນາະ. ແມ່ອອກຊື່ຫຍັງເນາະ? ບັນຍາກາດພີ່ນ້ອງ ການໃສ່ບາດ ນາງໄມ້ສີ ປີລະເທື່ອ ນາງໄມ້ສີ ບ້ານ ຢູ່ໝູ່ບ້ານແຫ່ງນີ້ນີ້ ປີລະເທື່ອນີ້ ອະນຸໂມທະນາປັດໄຈ ເດີນທາງມາໄກເດ້ ບາງຄົນນີ້ມາແຕ່ຫຼັກ 20 ກໍມີນີ້ ມາໄກອີ່ຫຼີເນາະ ປີລະເທື່ອອີ່ຫຼີຢູ່ນີ້ນະ. ມັນຍືນເດີ ສາທຸ. ແຕ່ລະປີລະເທື່ອດຽວເນາະ ເພິ່ນກໍມາຮ່ວມກັນ ເຮົາຢູ່ນາກາຍພຸ້ນກໍ 200-300 ຫຼັກ ເຮົາກໍມາພີ່ນ້ອງ ມາເກັບເອົາບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງນີ້ ຄົນຫຼາຍ ຫຼາຍແຮງ ຫຼາຍແຮງ. ມາທຳບຸນ ນະ ສະຖານທີ່ນີ້ ຢູ່ໃນ ມີແຕ່ສົງການເນາະ ທີ່ວ່າເຂົາເຈົ້າມາ ທີ່ນີ້ເນາະ ຈະໄດ້ບອກລາຍຊື່ ບອກນາມ ບອກບ້ານແດ່ ຈະໄດ້ປະເມີນຖືກວ່າ ໂອ້ ມາແຕ່ທາງໃດແດ່. ເອົາມາອີກແລ້ວ ແກ່ນແກ້ວສະຖານທຳ ແກ່ນແກ້ວສະຖານດີ ກໍຄືແມ່ອອກ ທີ່ເພິ່ນ ຊາວບ້ານນີ້ເພິ່ນເຄີຍຢູ່ນີ້ເລີຍນີ້ເນາະ ກໍຄືປີລະເທື່ອອີ່ຫຼີ. ຄຳກຸນາໂມທະນາປັດໄຈ ບໍ່ແມ່ນເວົ້າເກີນຈິງເດ້ພີ່ນ້ອງ ປີລະເທື່ອທີ່ເຂົາເຈົ້າໄດ້ເຮັດບຸນຈຸດນີ້ເນາະ. ແມ່ອອກບ້າວ ບ້ານຄຳກຸນາ ເບົາກໍໂມທະນາປັດໄຈ 100,000 ກີບ ອະນຸໂມທະນາສາທຸ ຕາມມາດ້ວຍແມ່ຂອງຄູບາຄຳຫຼ້າເນາະ. ເບິ່ງທາງນີ້ນີ້ ກໍຊິມີໂຮງທານທາງເຂົ້າປຽກພີ່ນ້ອງ ທາງນີ້ ດຽວເຮົາມາເລາະເບິ່ງທາງໂຮງທານເຂົ້າປຽກ. ສະບາຍດີ ດຽວມາເບິ່ງໂຮງທານ ຕົວນີ້ເປັນໂຮງທານເຂົ້າປຽກເນາະ ທາງນີ້ເນາະ. ໂອ້ ໂອ້ ລູກຄ້າຫຼາຍໂຮງທານນີ້. ເປັນບຸນເປັນກຸສົນ ເປັນບຸນເປັນກຸສົນນຳກັນ ຫຼັງຈາກເຮັດບຸນແລ້ວກໍອີ່ມທ້ອງພ້ອມ ອີ່ມທັງບຸນ ອີ່ມທັງທ້ອງ. ນີ້ກໍຈະເປັນໂຮງທານ ກໍຫຼາຍ ຫຼາຍຄົນກໍມາເຮັດບຸນນຳກັນພີ່ນ້ອງ ເປັນໂຮງທານ ມີໂຮງທານ ມີອີ່ຫຍັງຫຼາຍ ຫຼາຍຢ່າງເນາະ. ເຮົາໄດ້ເຈີນ້ອງສາວ ສາວບ້ານກວ້າງ. ອີ່ມທັງບຸນ ອີ່ມທັງທ້ອງເນາະ ມານີ້. ໂອ້ ຫຼາຍເດ້ພີ່ນ້ອງ. ຕົວນັ້ນຈະມີນ້ຳຫວານອີກຂ້າງໜ້າ ຂາຍດີຂະໜາດ ທັງນ້ຳຫວານ ທັງເຂົ້າປຽກພຸ້ນ. ຄັນຕັ້ງຮ້ານຂາຍດີນີ້ຄືຊິຄັກເນາະ. ຕັ້ງຮ້ານຂາຍດີໃນນີ້ຄືຊິຄັກ. ໂອ້ ສາວບ້ານກວ້າງກໍມາພຸ້ນ 11 ຫຼັກເດ້ ເພິ່ນກໍຍັງມາ. ນ້ອງແອນນາ ປານນີ້ດົນໆຈັ່ງເຫັນ ປາມາໃນເວີຊັນນີ້ງາມເລີຍພີ່ນ້ອງ. ນ້ອງແອນນາ ສາວບ້ານກວ້າງ ເພິ່ນວ່າຊ້າງເຜືອກຢູ່ໃນປ່າເລິກຂອງແທ້ລະ. ອັນນີ້ຄືບັນຍາກາດທັງການເຮັດບຸນ ແລ້ວກະທັງຜູ້ມາເຮັດໂຮງທານກະເປັນການເຮັດບຸນໄປໃນໂຕເນາະ ເປັນການເຮັດບຸນໄປນຳກັນຈົນເບິດສູ່ຄູ່ສູ່ຄົນຫັ້ນລະ. ກະບ່າວຕຽງຄຳກະດີໃຈເນາະ ທີ່ໄດ້ມາເກັບພາບຄວາມຊົງຈຳໃນມື້ນີ້ເນາະ ກະຖືວ່າເປັນເທື່ອແລກ ເປັນເທື່ອແລກທີ່ເຮົາໄດ້ມາເກັບພາບ ແລ້ວກະໄດ້ເຫັນສິ່ງສວຍໆງາມໆຢູ່ໃນໝູ່ບ້ານແຫ່ງນີ້ເນາະ. ນີ້ຄືໂຮງທານຢູ່ວັດບ້ານຄຳພູນາ. ທຸກປີແຫຼະ ປີລະເທື່ອທີ່ເພິ່ນເຮັດບຸນແບບຊີ້ນີ້ ປີລະເທື່ອ. ບັນຍາກາດຄັກຂະໜາດເລີຍ. ເອົາ ຈັ່ງໃດກໍລອງເບິ່ງເນາະພີ່ນ້ອງເນາະ. ເຈົ້າກໍໄດ້ ສົງການ ສົງການເນາະ ສົງການລະມາໂລດ ປີລະເທື່ອເນາະ ປີລະເທື່ອ. ທາງນີ້ນີ້ ປີລະເທື່ອ ປີໃໝ່ມາໃໝ່ອີກ ປີໃໝ່ ປີໃໝ່ລະແມ່ນເຮັດໂລດແບບຊີ້ນະເນາະ ປີລະເທື່ອ. ຊາວບ້ານທົ່ງຈະເລີນ ຫຼັກ 20. ປາດໂທ້ ບໍ່ແມ່ນ ຖືວ່າຍັງໄກກວ່າບໍ່ຕຽງເດ້ພີ່ນ້ອງ ບໍ່ຕຽງມາແຕ່ນາກາຍ ໄກກວ່າອີກ. ທົ່ງຈະເລີນ ຮ່ວມສິນກິນທານນຳ ເຮັດບຸນ. ໂອ້ ບອກເລີຍ ບອກເລີຍ ໄຊອຸດອນເນາະ ມາບໍລິຈາກປັດຈຸປັດໄຈ ຈຳນວນ 10 ລ້ານ ເພື່ອສ້າງວັດບ້ານຄຳປູນາ. ບອກເລີຍ ໄຊອຸດອນເດີ ມາບໍລິຈາກປັດຈຸປັດໄຈຈຳນວນ 10 ລ້ານ. ອາ ຍາດໂຍມອະນຸໂມທະນາສາທຸພ້ອມກັນແດ່. ສາທຸ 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 ອະນຸໂມທາມິ ໃຫ້ບຸນຄຳນຳສູ່ ສູ່ໄດ້ຂາຍໝານແຂງແຮງ ທຸກຄົນ ທຸກຄົນຄືມາຮ່ວມຈິດຮ່ວມໃຈກັນ ເຮັດການສ້າງ ການກິນການທານຢູ່ນີ້ເນາະ. ຜູ້ມາໃຊ້ເນາະ ບໍລິຈາກປັດໄຈເທົ່າໃດນີ້ ພໍ່ອອກພູມາໄຊ ມາບໍລິຈາກປັດໄຈ ແມ່ນພໍ່ອອກພູມາໄຊເນາະ ມາບໍລິຈາກປັດໄຈນີ້ຈຳນວນ 20 ລ້ານກີບ. ສາທຸ ພໍ່ອອກພູມາໄຊເນາະ ມາບໍລິຈາກປັດໄຈສ້າງວັດ ຝາກຝັງໄວ້ໃນພະພຸດທະສາສະໜາຈຳນວນ 20 ລ້ານ. ເອົາ ດຽວເຮົາຕຽມມອບໝາກບານເນາະ ໃຫ້ຈຳນວນໂຮງຮຽນປະຖົມສາມແຫ່ງ ແລ້ວກະມັດທະຍົມໜຶ່ງ. ແລ້ວຄຳຈັນໂມທະນາປັດໄຈ 100,000 ກີບ ອະນຸໂມທະນາສາທຸ ໃຫ້ມັນເກີດຂຶ້ນໃນການກະທຳບຸນ. ທຳບຸນກໍຄືການທຳບຸນຕັກບາດໃຫ້ທານ ຖວາຍພັດຕາຫານ ແລ້ວກໍຖວາຍຈະຕຸປັດໄຈເນາະ ຖວາຍໃຈ ແຕ່ກໍຍັງບໍ່ລືມໃສ່ບາດໃຫ້ພະສົງເນາະ. ຕື່ນມາກໍຍັງໃສ່ບາດໃຫ້ພະ ພະກໍຍັງມາໃສ່ບາດຢູ່. ທຳບຸນຕັກບາດ ຖວາຍທານ ບໍລິຈາກຈະຕຸປັດໄຈ ຮ່ວມເປັນສ່ວນໃນການ ຫຍັງກໍນະ ນະມັດສະການ ສາວບ້ານນາພົງຫວາ ຍາດໂຍມເວົ້ານຳພະນີ້ ໃສ່ ສາວນາພົງ ແລ້ວເອົາອີກແລ້ວ ເຫັນແລ້ວ ໂດຍຂະນ້ອຍເນາະ. ໂອ້ ເປັນລູກຫຼານເນາະ ມາໃສ່ຕຳຫຼັງ ໃສ່ຄຳວ່າຈັ່ງຊີ້ເດີ. ເອົາມາອີກແລ້ວ ແກ່ນແກ້ວສະ ເຂົາເຈົ້າວ່າຄົນງາມ ເຂົາເຈົ້າຊິມັກມາໃສ່ຕຳຫຼັງເດ້. ຄົນງາມຊິມາໃສ່ຕຳຫຼັງ. ແມ່ອອກແຄນບຸນ ບ້ານນາແຈງ ປັດໄຈ ດັງໆຂຶ້ນ 300,000 ກີບ. ສາວນາພົງນີ້ ເບິ່ງເດີ. ດີມີແຮງເດີ ສາທຸ. ເອົາ ຕໍ່ຄິວໃສ່ບາດເນາະ ກໍຖືວ່າໃກ້ຊິສຳເລັດແລ້ວ. ເດັກນ້ອຍເດີ ເດັກນ້ອຍທີ່ນ້ຳເດີ ເດັກນ້ອຍທີ່ມີນ້ຳເດີ ມານ້ຳເດີ ເຕີມນ້ຳແດ່ ໃຫ້ມັນມີໃນຖັງແດ່. ແລ້ວຮຽບຮ້ອຍ ໃຫ້ມັນມີໃນຖັງເນາະ. ມາຄູ່ປີບໍ່ລະ? ມາປີນີ້ປີແລກຫວາ? ອໍ ເປັນບຸນຂອງ FC ອ້າຍຊັ້ນນະ ທີ່ໄດ້ມາປີແລກ ແລ້ວກໍເຫັນສາວບ້ານນາພົງ. ຄັນຍາດໂຍມ ນາພົງ ສັນເຮືອນທານແລ້ວ ນາພົງ ຄູບາອາຈານກໍຊິ ຂອບໃຈນ້ອງໆ ຂໍໃຫ້ໄດ້ບຸນຫຼາຍໆ. ດຽວເຮົາເລາະເບິ່ງໂຊນທາງນີ້ອີກວ່າເພິ່ນໃສ່ແລ້ວລະບໍ່ທາງນີ້ເນາະ. ໂອ້ ຄົນນີ້ຫຼາຍແຮງ ທາງພີ້ກໍຫຼາຍແຮງ. ຫຼັງຈາກທີ່ບ່າວແສງຄຳກໍໄດ້ມອບອຸປະກອນກິລາເນາະ ເຖິງວ່າຊິບໍ່ໄດ້ມາໃສ່ບາດນຳເພິ່ນ ແຕ່ເຮົາກໍມາເຮັດບຸນຄືກັນ ກໍຄືການມອບອຸປະກອນກິລາ. ທາງນີ້ໃສ່ແລ້ວລະເນາະ ທາງນີ້ເນາະ ຍັງແຕ່ຖ້າຮັບພອນແມ່ນບໍ່? ທາງນີ້ ໂອ້ ໃສ່ບາດແລ້ວຮຽບຮ້ອຍລະ ແຕ່ກໍຍັງບໍ່ທັນໄດ້ມີຄົນກັບເລີຍ. ເພິ່ນຍັງຖ້າເອົາພະຂຶ້ນອີກເລີຍພີ່ນ້ອງ ມື້ນີ້ນະ ຍັງມີການເອົາພະຂຶ້ນ. ໂດຍ ສະບາຍດີ. ໂດຍ ເນາະ ມາແຕ່ຍົມມະລາດນີ້ ປ້າ ເພິ່ນໄປທາງໄກກວ່າເຮົາ. ເຮົາວ່າໜ້າກາຍໄກແລ້ວ. ມາຢູ່ພີ້ບໍ? ອໍ ຢູ່ຈຳພອນ ຢູ່ໄຊຈຳພອນພີ້. ຢູ່ບ້ານນ້ຳອ້ອຍ ຢູ່ໄຊຈຳພອນ. ໂອ້ ຢູ່ໃນບ້ານຕົວເມືອງເລີຍ. ບ້ານນີ້ກໍດົນແລ້ວ ບ້ານນີ້ແຕ່ປີ 97. ແຕ່ວ່າຄົນຢູ່ພຸ້ນຊື່ໆ ເກີດຢູ່ພຸ້ນ ແຕ່ມາໃຊ້ຊີວິດຢູ່ພີ້. ໂດຍ ໂດຍ ເອົາ ຢູ່ດີມີແຮງເດີ. ເປັນແພດຢູ່ ຢູ່ໂຮງໝໍ ຢູ່ໂຮງໝໍເມືອງເລີຍບໍ? ໂດຍ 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 ຍ້າຍຂຶ້ນເມືອງພຸ້ນ. ໄວ້ໂອກາດໄດ້ໄປທາງນັ້ນ ແລ້ວຈັ່ງໄປຖາມຫາເນາະ. ຂຶ້ນໄປຖາມຫາເລີຍ. ໂດຍ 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 ຂອບໃຈ ຂອບໃຈ ດຽວໄປຖາມຫາກັນ. ຄົນນາກາຍເຮົາກໍມາຫຼາຍເດ້ ມາຢູ່ທາງນ້ຳອອນຄືກັນເນາະ. ໂອ້ ຖືວ່າຍັງຫຼາຍຄົນອີ່ຫຼີທີ່ຍັງຢູ່ຕໍ່ ຫຼັງຈາກໃສ່ບາດແລ້ວ. ເອົາ ໄປ ໄປເລີຍ ໄປເລີຍ. ຍ່າງຜ່ານກ້ອງໜ້ອຍໜຶ່ງແດ່. ເອົາ ເບິ່ງບັນຍາກາດ ຮູ້ສຶກວ່າຄຶກຄື້ນອີ່ຫຼີພີ່ນ້ອງ. ການເຮັດບຸນກໍຖືວ່າເປັນໝູ່ບ້ານທີ່ຢູ່ຫ່າງໄກສອກຫຼີກ ເສັ້ນທາງນີ້ເກືອບເຂົ້າມາບໍ່ໄດ້ເລີຍ ແຕ່ຜູ້ຄົນຈັກມາແຕ່ໃສ ຫຼັ່ງໄຫຼກັນມາແບບຊີ້ທຸກປີເນາະ. ຕາມທີ່ບ່າວແສງຄຳຖາມຫຼາຍໆທ່ານນີ້ ຄືຄົນຫຼາຍແບບຊີ້ທຸກປີເລີຍ. ກໍດີໃຈເນາະ ທີ່ໄດ້ມາເຮັດບຸນເຮັດທານນຳກັນ ຮ່ວມບຸນນຳພີ່ນ້ອງທາງບ້ານກວ້າງ ບ້ານຄຳກຸນາ. ເຈົ້າພາບກໍແມ່ນສາມໝູ່ບ້ານນີ້ແຫຼະ ບ້ານຄຳກຸນາ ບ້ານກວ້າງ ນາແຈງ ສາມໝູ່ບ້ານນີ້ແຫຼະ. ກາງຫັ້ນກໍຊິເປັນແຂກທີ່ເດີນທາງມາເຮັດບຸນຮ່ວມກັນ. ຈັ່ງໃດກໍເປັນກຳລັງໃຈໃຫ້ກັບພີ່ນ້ອງເບິດສູ່ຄົນ ໃຫ້ຢູ່ດີມີແຮງເບິດສູ່ຄົນເດີ. ເອົາ ດຽວມາເບິ່ງແຈທາງນີ້ນຳ. ຫຼັງຈາກທີ່ໃສ່ບາດແລ້ວ ຫຼັງຈາກທີ່ເພິ່ນໃສ່ບາດແລ້ວ ເພິ່ນກໍຍັງນັ່ງຫຼິ້ນ. ສະບາຍດີ. ອັນນີ້ນີ້ຖ້າເອົາພະຂຶ້ນພຸ້ນບໍ ຈັ່ງເມືອນີ້ ຫຼືວ່າຈັ່ງໃດ? ເອົາ ຢາດນ້ຳ ຖ້າຮັບພອນພີ່ນ້ອງ ຖ້າຮັບພອນ. ດຽວເພິ່ນໃສ່ບາດແລ້ວຈົນເບິດ. ຕອນນີ້ຫາຄົນທີ່ຈະເຂົ້າໄປໃສ່ບາດນະຍັງຫຼາຍ ແຕ່ກະຄ່ອນແລ້ວແຫຼະ ຄ່ອນຫຼາຍເຕີບແລ້ວ. ໂອ້ ໂດຍ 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 ກະຖືວ່າຄ່ອນຫຼາຍແລ້ວເນາະ ໃກ້ຊິສຳເລັດແລ້ວ ແຕ່ເພິ່ນກະຍັງລໍຖ້າຮັບພອນຢູ່ເນາະ. ທີ່ຈິງການໃສ່ບາດກະເວົ້າເລື່ອງການຢາດນ້ຳອີ່ຫຍັງກະ ເພິ່ນກະຢາດໄປເລີຍເນາະ. ວ້າໂຕ ຍັງຖ້າຮັບພອນໄດ້ນີ້ເນາະ. ຄັນບໍ່ໄດ້ພອນນີ້ບໍ່ເມືອແມ່ນບໍ່? ຖ້າຮັບພອນກ່ອນ ຖ້າຮັບພອນກ່ອນ. ສະບາຍດີ ສະບາຍດີ. ຖ້າຮັບພອນກ່ອນນີ້. ອໍ ເອົາ ຂໍໃຫ້ເປັນບຸນເປັນກຸສົນນຳກັນ. ກະເປັນປີແລກທີ່ບ່າວແສງຄຳໄດ້ເດີນທາງມາ ກະໄດ້ເຫັນຄວາມສາມັກຄີ ຄວາມສາມັກຄີຂອງຊາວບ້ານ ບໍ່ວ່າຈະເປັນສາມໝູ່ບ້ານທີ່ເປັນຫຼັກເນາະ ຢູ່ໃນເຂດນີ້ ແຕ່ກໍຍັງມີບ້ານອື່ນອີກ ທີ່ເດີນທາງມາຮ່ວມເຮັດບຸນນຳກັນນີ້ຫຼາຍໆແຫ່ງເນາະ ຫຼາຍແຫ່ງນີ້ກໍຂອບໃຈຫຼາຍໆ ເປັນບຸນເປັນກຸສົນນຳກັນເບິດສູ່ຄູ່ສູ່ຄົນນີ້ພີ່ນ້ອງ. ຄົນຫຼາຍໆ ນັ້ນ ແຕ່ວຽງທອງພຸ້ນ ກໍຍັງໄກກວ່າເຮົາເນາະ ເຮົາກໍຢູ່ນາກາຍ ນາກາຍນີ້ກໍຊິໄກກວ່າລະ. ແມ່ນ ວຽງຈັນກໍມາແມ່ນບໍ່? ມາ ເຫັນລົດກຳແພງນະຄອນນີ້ມາຫຼາຍແຫ່ງ ມາຫຼາຍແຫ່ງຂະໜາດ. ເອົາ ເປັນບຸນ ເປັນບຸນນຳກັນ ປີນີ້ໄດ້ຮ່ວມບຸນສ່ຳນີ້ ປີໜ້າກໍຍັງຊິມາອີກຫັ້ນແຫຼະ. ເຈົ້າ ເຈົ້າ. ດຽວຊິເອີ້ນ FC ມາຫຼາຍໆຕື່ມອີກ. ຂອບໃຈ. ເນາະ ຈັ່ງໄດ້ທາງດຳໄວ. ຍາກແຮງເນາະທາງມາ. ໃຫ້ໄດ້ທາງດຳມາໄວໆເດີ. ກະບໍ່ນອກເໜືອຈາກການຮ່ວມຈິດຮ່ວມໃຈກັນນີ້ແຫຼະພີ່ນ້ອງເອີຍ ຊ່ອຍກັນເຮັດຊ່ອຍກັນສ້າງ. ຢ່າສູ່ວ່າການເຮັດການສ້າງບ້ານເມືອງຂອງພວກເຮົາວ່າເປັນໜ້າທີ່ຂອງຜູ້ໃດຜູ້ໜຶ່ງ ມັນເປັນໜ້າທີ່ຂອງເບິດທຸກຄົນທີ່ຈະຕ້ອງໄດ້ສົມທົບກັນ ຮ່ວມແຮງຮ່ວມໃຈກັນ ໃນການສ້າງສາພັດທະນາບ້ານເມືອງເຮົາໃຫ້ຈະເລີນຮຸ່ງເຮືອງຕໍ່ໄປເນາະ. ເອົາ ດຽວມາຂໍອະນຸຍາດເບິ່ງຜູ້ສາວທາງນີ້ໜ້ອຍໜຶ່ງ ຄົນລະເວີຊັນກັບມື້ວານນີ້ເລີຍເດ້ນີ້. ມື້ວານນີ້ອີກເວີຊັນໜຶ່ງ ມື້ນີ້ນີ້ອີກເວີຊັນສອງ ມື້ນີ້ເວີຊັນແບບນາງຟ້າມື້ນີ້. ມື້ວານນີ້ເປັນເວີຊັນຂອງນາງງາມ ມື້ນີ້ລະເປັນນາງຟ້າ ສາວບ້ານນາພົງ. ນາພົງບໍ? ອ້າຍລະບໍ່ຈື່ຊື່ບ້ານນີ້ ເຮັດໃດຊິເອີ້ນໃຫ້ຊິນວະເນາະ. ເຫຼົ້າກໍກິນ ວັດກໍເຂົ້າ ວັດກໍເຂົ້າ ເຫຼົ້າກໍກິນ. ໂອ້ ເອົາ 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 ມື້ວານນີ້ເປັນນາງຟ້າ ມື້ນີ້ມາ ມື້ວານນີ້ເປັນນາງງາມ ມື້ນີ້ມາເປັນນາງຟ້າມື້ນີ້ ເພາະວ່າເຮົາມາເຮັດບຸນເນາະ. ພີ່ນ້ອງປ້ອງປາຍ ມີອ້າຍນ້ອງຢູ່ພີ້ບໍ? ແມ່ນ. ອ້າຍນ້ອງເພິ່ນຢູ່ພີ້ ເພິ່ນກໍເລີຍມາ. ເອົ້າ ທາງນີ້ເຮັດຫຍັງສອງສາວນີ້? ສອງສາວນີ້ບໍ່ມີຫຍັງ ຊຸບຊິບ ຊຸບຊິບ ຊຸບຊິບຢ່າງດຽວ. ຜູ້ໃດເນາະ ເຮົາເອົາລົງໄປ ມີຄົນເມັນຢູ່. ພໍໄປເອົາເຟສໃສ່ໃນໃຕ້ຄອມເມັນໃຫ້ແດ່. ຢ່າໄປເມັນ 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 ໄປເມັນໃຫ້ແດ່ເດີ. ຈ້າ ໄປເມັນໃຫ້ແດ່ ເພື່ອໄປທີ່ທຳງານຊິມີອັນອ້າຍບ່າວຢູ່ທາງນັ້ນທັກຫາ ໂອ້ຍ ສາວອັນນີ້ຢາກຮູ້ຈັກເດ້. ຊື່ຫຍັງລະເກາະຜູ້ນີ້ນະ ລືມລະ. ພຸດເນາະ ພຸດ ມີຄົນແທັກເຈົ້າແມ່ນບໍ່? ໃນຄອມເມັນ ອ້າຍເຫັນມີຄົນແທັກເຈົ້າ ຍັງບໍ່ໄດ້ໄປເບິ່ງ ແຕ່ມີຄົນແທັກເຈົ້າແຫຼະ ມີຜູ້ໜຶ່ງແທັກ ຊື່ພຸດ ນ້ອງພຸດ. ນ້ອງພຸດນີ້ ຢາກຄືດາລາເນາະ. ແທ້ໃດ ຢາກຄືອັນເຫັນຢູ່ໃສເນາະ. ດຽວໄປຄອມເມັນແດ່ ອ້າຍຊິໄປຕິດຕາມ ອ້າຍຊິໄປເປັນ FC ເຈົ້າ. ອ້າຍຊິໄປເປັນ FC ເຈົ້າ. ຫຼັງສົງການໄປວຽກບໍ່ລະ? ໄປທຳງານຕໍ່ ສູ້ຊີວິດເນາະ ສາວລາວສູ້ຊີວິດຢູ່ປະເທດໄທບໍ? ຈັ່ງໃດກະສູ້ໆ ເອົາປະສົບການ ເອົາບົດຮຽນ ກະຝາກນຳພີ່ນ້ອງທາງຝັ່ງໄທເດີພີ່ນ້ອງເອີຍ. ຄົນລາວເຮົາໄປກະຫວັງຈະໃຫ້ພີ່ນ້ອງທາງຝັ່ງນັ້ນແຫຼະເປັນທີ່ເພິ່ງ ເປັນຮົ່ມໂພຮົ່ມໄຊໃຫ້ເນາະ ແລ້ວກະໃຫ້ພີ່ໃຫ້ນ້ອງນີ້ຮັກແພງກັນຄືພີ່ຄືນ້ອງອີ່ຫຼີ ຄົນລາວຄົນໄທອ້າຍນ້ອງກັນນັ້ນແຫຼະ. ຈັ່ງໃດກໍຢາກໃຫ້ຮັກໃຫ້ແພງເນາະ ຜູ້ບ່າວອັນນີ້ກໍໄດ້ເນາະ ຮັກແພງກັນໄວ້ດີກວ່າຊັງກັນແມ່ນບໍ່? ເອົາ ນີ້ມີແຕ່ຄົນໜ້າຮັກ ໜ້າຮັກເລີຍ. ເອົາ ໜຸ່ມໆ ສາວໆ ກໍໄດ້ມາເຮັດບຸນເຮັດທານ ກໍກຽມແລ້ວລະພີ່ນ້ອງ ກຽມທີ່ຈະສຳເລັດປິດຝາບາດເປັນທີ່ຮຽບຮ້ອຍເນາະ. ກໍຂອບອົກຂອບໃຈສຳລັບການຕິດຕາມໃນການມາໃສ່ບາດ ໃນການເຮັດບຸນໃນຄັ້ງນີ້ເນາະພີ່ນ້ອງເນາະ. ກໍຝາກເປັນກຳລັງໃຈໃຫ້ກັບທີມງານພວກເຮົາ ຝາກເປັນກຳລັງໃຈໃຫ້ກັບພໍ່ແມ່ພີ່ນ້ອງຊາວບ້ານນາແຈງຄຳກຸນາ ໃຫ້ມີແຕ່ຄວາມສຸກຄວາມຈະເລີນ ຜູ້ທີ່ມາເບິ່ງກໍຂໍໃຫ້ສຸກກາຍສະບາຍໃຈ. ສະບາຍດີ. ບ່າວບ້ານນາກາຍ ຢ່າເຮັດໃຈດຳ. ປັນແຄ່ນ້ອງສາວກໍພໍ ທະບຽນລົດ ຈກ ຄຳມ່ວນ ນ້ອງຈຳໄດ້ດີ ເຫັນຂັບຜ່ານໜ້າບ້ານຫຼາຍທີ ທາງເລກ 12 ທີ່ນ້ອງເຄີຍລອງ ສະຕິກເກີສີຂາວ ທີ່ຂຽນວ່າເຮົາມີກັນກໍພໍ ເປັນຫຍັງຊິຈຳບໍ່ໄດ້ລະນໍ ຕິດເອງກັບມື ຈຳໄດ້ທຸກຄຳ ສາວບ້ານຄູນຄຳຍັງຈຳທຸກຢ່າງ ເຄີຍເຈັບກະຊ່າງ ບໍ່ໄດ້ຫວັງດຶງອ້າຍກັບຫຼັງ